ພາເສຍແລັດໄປຊື້ລົດ ຮັບໂຊກຮັບໄຊປີໃໝ່ວ່າຊັ້ນ. ບໍ່ແມ່ນແຕ່ໄປຊື້ລົດຢ່າງດຽວນະທຸກຄົນເນາະ ໄປຂາຍລົດພ້ອມເນາະ ຂາຍລົດເກັງເພິ່ນ ແລ້ວກໍໄປຊື້ລົດເລີຍເນາະ. ແລ້ວເຮົາຊິໂທຖາມເນາະວ່າລາຄາເທົ່າໃດຄັນນີ້ ຂາຍແລ້ວກໍສົດ ມີຮາວຂ້າງແນ່ເນາະ ພ້ອມແກ່ເຄື່ອງແກ່ຂອງ. ໄປຢູ່ກັບເຈົ້າຂອງໃໝ່ຈະຊໍເດີ. ຖ້າວ່າເຈົ້ານັ້ນຮັກ ກໍຢ່າຄິດເຂົ້າມາຫຼອກກັນ ຢ່າມາເຮັດໃຫ້ຂ້ອຍຕ້ອງນອນຝັນ ແລ້ວກໍຄິດໄປເອງ ຄິດໄປ. ກາບສະບາຍດີທຸກຄົນເນາະ ມື້ນີ້ມາເຈີກັບຊ່ອງອາລັນ MT ເດີ. ຫ່າງຫາຍຕາກັນໄປນານເນາະທຸກຄົນເນາະ ວິດສົງການມານີ້ເຮົາກໍບໍ່ໄດ້ຄ່ອຍໄປໃສເນາະທຸກຄົນເນາະ. ມື້ນີ້ກໍຖືໂອກາດ ມື້ນີ້ເຮົາຊິພາເສຍແລັດໄປເບິ່ງລົດເນາະທຸກຄົນ ພາເສຍແລັດໄປຊື້ລົດ ຮັບໂຊກຮັບໄຊປີໃໝ່ວ່າຊັ້ນ. ບໍ່ແມ່ນແຕ່ໄປຊື້ລົດຢ່າງດຽວນະທຸກຄົນເນາະ ໄປຂາຍລົດພ້ອມເນາະ ຂາຍລົດເກັງເພິ່ນ ແລ້ວກໍໄປຊື້ລົດເລີຍເນາະ. ຕອນນີ້ເຮົາກໍກຽມຊິອອກໄປແລ້ວເນາະທຸກຄົນເນາະ ມາຊື້ແນວເກາະແນວກິນຢູ່ມິນິມາດ ຊິເອົາໄປຄົນລະຄັນເນາະ ເອົາລົດເຮົາໄປຄັນໜຶ່ງ ແລ້ວກໍລົດເພິ່ນຄັນໜຶ່ງ ແລ້ວກໍໄປສົມທົບກັນຢູ່ເຊໂນເນາະ. ໄປທຸກຄົນ ອອກເດີນທາງກັນດີກວ່າ. ຕອນນີ້ເຮົາກໍໄດ້ຂັບລົດຂັບລາງອອກມາເນາະທຸກຄົນເນາະ ໃຫ້ແລັດອອກນຳໜ້າກ່ອນ ເພາະວ່າລົດເພິ່ນຕ້ອງຂີ່ຄ່ອຍໆ ເພາະວ່າແອເພິ່ນບໍ່ຢາກເຢັນຫັ້ນນະ. ຂາຍໂດຍທີ່ມີຕຳໜິເນາະທຸກຄົນເນາະ ລົດເກັງມາລິບູເພິ່ນເນາະ ຂາຍປະມານ ບໍ່ບອກດີກວ່າ ອຸອຸອິອິໄວ້ເນາະ ໃຫ້ທຸກຄົນເດົາວ່າລົດສະພາບນີ້ຊິປະມານເທົ່າໃດ. ແລ້ວເຮົາຈະໄປຊື້ລົດ ໄປເບິ່ງກ່ອນເນາະ ໄປເບິ່ງລົດວີໂກ້ກ່ອນ ວີໂກ້ສອງປະຕູ ທີ່ມີຮາວເຫຼັກຂ້າງແນ່ເນາະ ເພິ່ນຈະເອົາມາແກ່ເຄື່ອງແກ່ຂອງ ຫາເງິນຫາຄຳແຫຼະ. ຫຼິ້ນສົງການເງິນເບິດ ແລ້ວກໍມາຫາເງິນຫາຄຳລະບາດນີ້. ຊິຫາແກ່ເຄື່ອງແກ່ຂອງ ແກ່ອັນນ່າ ຈະພວກຜັກໝີ່ສີຊອມເນາະ ພວກເຂົ້າ ແກ່ເຂົ້າ ແກ່ນັ້ນແກ່ນີ້ ແກ່ຮຳເນາະ ແກ່ຫຍັງກໍແກ່ໄປເບິດເນາະ ພໍແຕ່ມີຄົນຈ້າງເນາະ. ກໍຖືວ່າເຫັນດີນຳເນາະ ຂາຍໄປລົດເກັງນີ້ ເອົາໄວ້ກໍມັນໃຊ້ກໍຍາກເນາະ ລົດເກັງໃນປະເທດລາວເຮົານີ້ເນາະ. ລົດເກັງນີ້ເໝາະສຳລັບໃນເມືອງເທົ່ານັ້ນເນາະ ທີ່ຢູ່ໃນປະເທດລາວເຮົານີ້ໄດ໋. ຢູ່ໃນເຂດນອກ ຊຸມຊອກຊຸມຊົນຫຍັງນີ້ ທາງມັນກໍຢາກຍາກເນາະ ມັນບໍ່ຢາກເໝາະປານໃດ. ຍາມຝົນນີ້ແຮງແລ້ວເລີຍ ບໍ່ແພ້ໝູ່. ຂຸມກໍຄືທຸກຄົນຮູ້ຫັ້ນແຫຼະເນາະ ທາງປະເທດລາວເຮົາກໍບໍ່ຄ່ອຍດີປານໃດ ສະເພາະເຂດນອກເມືອງ. ຄັນໃນເມືອງນະ ຮັບສົ່ງລູກໄຄຢູ່ ຄືຢູ່. ເທົ່າທີ່ທຸກຄົນເຫັນເນາະ ຢູ່ປະເທດລາວເຮົາກໍສ່ວນຫຼາຍກໍມີແຕ່ພວກລົດຍົກສູງເນາະ ຫຼືວ່າ SUV ເປັນສ່ວນຫຼາຍ. ຄັນກະບະກໍຕ້ອງກະບະສູງໂລດເນາະ ກະບະເຕ້ຍສ່ວນໜ້ອຍ. ກະບະເຕ້ຍນີ້ສ່ວນຫຼາຍເຂົາຂີ່ໂຊກັນຊື່ໆເນາະ ເອົາໄປເຮັດເຄື່ອງສຽງຂີ່ໂຊກັນຊື່ໆ ບໍ່ໄດ້ເອົາໄປໃຊ້ງານໂຕຈິງດອກ ເພາະວ່າມັນຕ່ຳ ມັນແກ່ນັ້ນແກ່ນີ້ບໍ່ໄດ້ເນາະທຸກຄົນເນາະ. ໂຕທີ່ໃຊ້ໄດ້ກໍຄືໂຕສູງເນາະ ຣີໂວ ວີໂກ້ ຫຼືວ່າຟອດ ໂຕສູງຈະເປັນສ່ວນໃຫຍ່ເນາະ ຫຼືວ່າມາສດ້າ. ແລ້ວກະສ່ວນຫຼາຍກະ SUV SUV ນີ້ວ່າຢາກວ່າຫຼາຍສຸດແຫຼະໃນປະເທດລາວນີ້ ໂດຍສະເພາະພວກໂຕໂຍຕ້າເນາະ ຕະກຸນໂຕໂຍຕ້າ ພວກແລນຄຣູເຊີບໍ ປາໂດບໍ ຫຼືວ່າລົດຈະພວກຟໍຈູນເນີ ຫຼາຍຢູ່ປະເທດລາວ ຫຼາຍແຮງ. ຄັນບໍ່ເຊື່ອທຸກຄົນມາເນາະ ທຸກບ້ານ ທຸກເມືອງ ທຸກແຂວງຈະມີ ຕ້ອງມີໂລດ ບໍ່ຫຼຸດ 10 ຄັນເນາະ ເພາະວ່າໃຊ້ເປັນກິດຈະວັດປະຈຳວັນເລີຍແຫຼະ ລົດ SUV ໃນເມືອງ ອີງໃສ່ຖະໜົນປະເທດລາວເຮົາເດ້. ຂະໜາດເຮົາເອງນີ້ຍັງໃຊ້ປາເຈໂຣໂຊກຸນເນາະທຸກຄົນເນາະ ປີ 2002 ເປັນ SUV ເນາະ ຖືວ່າກວ້າງເຕີບຢູ່ລົດເຮົາກະ ບໍ່ມີແຜນຢາກຊື້ລົດໃໝ່ດອກ ເຮົາກະບໍ່ມີເງິນຫັ້ນນະ. ຄັນມີກໍຢາກໄດ້ຢູ່ ປາໂດພຸ້ນແຫຼະ ແຕ່ວ່າເບິ່ງກ່ອນເນາະ ເກັບອອມລອມລິບກ່ອນ. ທຸກຄົນ ດຽວໄປເຈີກັນຢູ່ເຊໂນເນາະທຸກຄົນເນາະ. ຖ້າຄົນທີ່ມາເບິ່ງລົດເນາະ ເຮົາອາດຈະຖ່າຍ ຫຼືວ່າອາດຈະບໍ່ໄດ້ຖ່າຍ ກໍທຸກຄົນກໍຊິໄດ້ເຫັນໃນຄລິບນີ້ແຫຼະ ວ່າຢ້ານເພິ່ນວ່າ ເອີຍ ມາຊື້ລົດ ຢ້ານເພິ່ນເປັນພໍ່ຄ້າແດ່ຫັ້ນນະ. ໄປທຸກຄົນ ເຈີກັນຢູ່ ປຕທ ເຊໂນນະຈ໊ະ. ອັນນີ້ຊິເຂົ້າໄປເບິ່ງລົດຢູ່ສະຫວັນຢູ່ ແລ້ວຊິຖ່າຍໃຫ້ທຸກຄົນເບິ່ງອີກເນາະ. ໄປ. A few moments later. ມາຮອດເຊໂນແລ້ວເດີທຸກຄົນ. ນີ້ ຊິຂາຍກໍເສຍດາຍເນາະທຸກຄົນເນາະ. ຕອນນີ້ໝໍ້ໄຟເບິດ ເພິ່ນສຸບຫົວໝໍ້ໄຟບໍ່ຫັນເນາະ ກໍເລີຍເບິດ. ມັນບໍ່ສາກ. ຊິໄປເອົາສາຍພວງນຳອາລິດກ່ອນເນາະ. ຍູ້ຕິດ ຍູ້ຕິດ ລົດອໍໂຕ້ຍູ້ຕິດ. ເສັດ ບໍ່ຢາກຂາຍ ບໍ່ຈັກອັນນີ້ ມັນຈະຢູ່ນຳກູເລີຍປະ ບໍ່ຢາກໃຫ້ຂາຍ ບໍ່ຈັກນີ້. ເອົາລັອກໄວ້ຂ້າງໃນ ເອົາໄປເອົາສາຍພວງນຳລິດກ່ອນເນາະທຸກຄົນເນາະ. ຢູ່ ປຕທ ເໝືອນເດີມ. ດຽວຈັກໜ່ອຍອ້າຍເມຍເຮົາກໍຊິມາເບິ່ງອີກເນາະທຸກຄົນເນາະ. ຄັນຖືກໃຈເຈົ້າວ່າເພິ່ນເອົາເລີຍກໍບໍ່ຈັກ ອ້າຍເມຍກໍຊິໄດ້ເສຍເງິນໃຫ້ອັນເຂົາເຈົ້າມາແຕ່ວຽງອີກແລ້ວ. ເຂົາຈຳເງິນມາແລ້ວ 2 ລ້ານເນາະທຸກຄົນເນາະ. ໂອ້ ມັນບໍ່ໄດ້ຂີ້ຫຼ້າຍເດີ. ຊາໄຂ່ບໍ່? ບໍ່ ກູບໍ່ໄດ້ຕໍ່. ທຸກຄົນໄປເຈີກັນຢູ່ຟາມອາລິດເນາະ ໄປເອົາອັນນັ້ນກ່ອນ. ຂີ່ໄປຊ້ອນເຊົ້າໄປຢູ່ເພິ່ນຕິ. ເຢ້ ໄປ. ຕອນນີ້ກະເຮົາໄດ້ເອົາໝໍ້ໄຟຂອງເຮົາເນາະ ໄປສະຕາດລົດເອົາ ເພາະວ່າສາຍພວງຫັ້ນບໍ່ເຫັນ ຂີ້ຄ້ານຫາເນາະ ມັນຮ້ອນ. ຕອນນີ້ອ້າຍເມຍກໍມາຮອດແລ້ວ ແລ້ວເພິ່ນເອົາລົດໄປລອງຢູ່ເນາະ ບາງເທື່ອເພິ່ນຖືກໃຈເພິ່ນເອົາກໍມີເນາະ. ນີ້ເຈົ້າຂອງລົດຄັນນີ້ຫັ້ນນະ ບາງເທື່ອເພິ່ນຈວດກໍມີໄດ໋. ຄັນເພິ່ນຈວດ ເຮົາໄດ້ເສຍເງິນຄ່າເສຍເວລາໃຫ້ຄົນທີ່ມາເບິ່ງມາແຕ່ໄກຢູ່ເດ້ນີ້ເນາະ. ຄັນເພິ່ນຊິເອົາຫັ້ນນະ ເບິ່ງກ່ອນເນາະ. ແຕ່ບ່າວເຮົາກໍຢາກໄດ້ເນາະ ບ່າວໄຊ ເຈົ້າຂອງໂບໂບກໍຢາກໄດ້ ມີແຕ່ຜູ້ຢາກໄດ້ນະ. ມັນຖືກແຮງເນາະທຸກຄົນເນາະ ຫາກບໍ່ບອກດອກວ່າລາຄາເທົ່າໃດ ຮູ້ແຕ່ວ່າຖືກແຮງເນາະທຸກຄົນເນາະ. ໃຫ້ເພິ່ນໄປລອງມາກ່ອນເນາະ ແລ້ວຈັ່ງຊິໄປຖາມເບິ່ງວ່າ ເປັນຈັ່ງໃດຄວາມຮູ້ສຶກເນາະ. ລົດດີນະ ຂໍແຕ່ມັນມີຕຳໜິອັນນ່າ ຮອບຄັນໜ້ອຍດຽວໜຶ່ງ ຕາມການໃຊ້ງານເນາະ ເພາະວ່າລົດເກັງເດ້ ໃຊ້ໃນປະເທດລາວ ມັນກະຊິມີຮອຍແດ່ຈັກໜ້ອຍໜຶ່ງ ເພາະວ່າເປັນລົດເຕ້ຍແດ່. ທຸກຄົນ ຖ້າເພິ່ນມາກ່ອນເນາະ ອາກາດໂຄດຮ້ອນເລີຍມື້ນີ້ 37 ອົງສາເນາະ. ໄປ ມາແລ້ວ ມາແລ້ວ. ປ້າ ຈອດຫັ້ນນະ ເບິ່ງຈອດນະ ຊຽນແຮງອີ່ຫຼີ. ໂອ້ ຕາຍແລ້ວ. ງາມ ງາມ ທຸກຄົນ ທຸກຄົນວ່າງາມບໍ່? ຄອມເມັນມາເດີ. ເບິ່ງເຈົ້າຈອດນະ ຍັງໜ້ອຍໜຶ່ງ. ເປັນໃດ ເປັນໃດ? ເປັນໃດ? ກໍ ເອົ້າ ເພິ່ນໃສ່ເບຣກແບບເຮົາເດ້ ເພິ່ນໃສ່ຂອບເບຣກ. ເຊັກຕົວຈິງໄດ້ ວ້າຍ ໃຜນີ້? ຊ່າງກໍມີເນາະ ບໍ່ຢ້ານ. ນ້ຳມັນເບິດ ອີ່ຫຼີນີ້ ຍັງ ນ້ຳມັນເຕືອນ ເຕັມເລີຍ. ດຽວມັນໃຫ້ເຂົາເອົາໄປໃສ່ຕູ້. ປະມານນີ້ທຸກຄົນເນາະ ຖ້າເບິ່ງຄົນທີ່ມາ ບໍ່ເບິດ ບໍ່ເບິດ. ທຸກຄົນ ຕອນນີ້ອອກມາເບິ່ງລົດກ່ອນເນາະ ຊ່ຳຊາຄົນຊິມາເບິ່ງລົດ. ອ້າຍເພິ່ນມາເບິ່ງແລ້ວ ເອີຍ ຍັງບໍ່ຖືກໃຈປານໃດເນາະ. ກໍຢ່າ ປ່ອຍຜູ້ໃໝ່ເນາະ. ຕອນນີ້ມາເບິ່ງລົດຢູ່ໜ້າເຊໂນກ່ອນເນາະທຸກຄົນເນາະ ຕະຫຼາດເຊໂນ. ແລ້ວເຮົາຊິໂທຖາມເນາະວ່າລາຄາເທົ່າໃດຄັນນີ້ ຂາຍແລ້ວກໍສົດ ມີຮາວຄັກແນ່ເນາະ ພ້ອມແກ່ເຄື່ອງແກ່ຂອງ ຮາວສະແຕນເລດຄັກແນ່. ດຽວເຮົາຈະໂທຖາມເພິ່ນເນາະ ຈັກໜ້ອຍຄົນຊິມາເບິ່ງລົດອີກຄົນໜຶ່ງມາແຕ່ປາກຊັນກໍຊິມາຮອດແລ້ວ ຊິເອົາລົດມາໃຫ້ເຂົາເບິ່ງກ່ອນເນາະທຸກຄົນ. ດຽວຕິດຕໍ່ຫາເຈົ້າຂອງລົດວີໂກ້ກ່ອນ ຄັນໂຕນີ້ບໍ່ຖືກໃຈ ຈັກໄປເບິ່ງຢູ່ສະຫວັນອີກເນາະ ເຖິງໜຶ່ງເນາະ. ໄປ ຕອນນີ້ເພິ່ນມາຮອດແລ້ວເນາະ ມາຄົນດຽວເລີຍເນາະ. ປາດໂທ້ ຫຼ້ອຍເກີນ. ຕອນນີ້ກຳລັງຊິລອງລົດ. ເປີດແວ່ນແລ້ວມັນຈະໄດ້ຍິນໝົດ ໄດ້ຍິນສຽງຫຍັງ. ສະພາບພາຍໃນລົດ ກົດທໍ່ແລ້ວນີ້ ແມ່ນ ຍັງແຕ່ທາງຫຼັງ ບໍ່ໄດ້ກົດແລ້ວ ທາງຫຼັງມັນມີແຕ່ ຄັນວ່າຈະຢາກໃຫ້ງຽບ ແປນເອົາ ດຽວຊິບອກດອກ. ທຸກຄົນ ໃຫ້ເພິ່ນເບິ່ງກ່ອນເນາະ ທາງຫຼັງເນາະ ກຳລັງເຊັກລົດເຊັກລາງຢູ່ ແຕ່ເບິ່ງຊົງນີ້ຄືຊິເອົາເນາະ ເພາະວ່າລາຄານີ້ກໍຫາຢູ່ໃສກໍບໍ່ມີແລ້ວເນາະ ລົດກໍລົດດີ ຈັກດີ ເກຍດີ ຕໍ່ແຕ່ວ່າເຮົາບໍ່ໄດ້ລ້າງຊື່ໆເນາະ ແລ້ວມັນຄືສົກມົກແດ່ຈັກໜ້ອຍໜຶ່ງ ແຕ່ລົດຫາລວມໆກໍດີເນາະ ຄັນເຮົາມີເງິນເອງເຮົາກໍຍັງຊິເອົາໄວ້ຢູ່ ເຮົາເສຍດາຍ ລົດດີໆມັນຫາຍາກ ສະພາບພາຍນອກມັນກໍຢ່າມັນດອກ ເຮົາເກັບເອົາກໍໄດ້ ແຕ່ວ່າເວົ້າເລື່ອງຈັກ ເຄື່ອງຈອກເຄື່ອງຈັກມັນກໍໂອເຄເນາະທຸກຄົນເນາະ ທຸກຄົນ ເຮົາກໍຊິເອົາລົດແຫຼະ ເພິ່ນຄືຊິຈ່າຍເງິນສົດເລີຍແຫຼະ ແລ້ວເຮົາກໍຊິເຂົ້າໄປເບິ່ງລົດຕໍ່ຢູ່ສະຫວັນເນາະ ໄປ ໄປເຈີກັນຢູ່ສະຫວັນນະເຂດເນາະ ດຽວຈະສົ່ງມອບລົດກັນໜ່ອຍ ຄັນເພິ່ນເອົາໄດ໋ ຫາກເບິ່ງຊົງຄືຊິເອົາແລ້ວແຫຼະ ໄປ ສະຫຼຸບເນາະ ປິດໄປນະທຸກຄົນ ເພິ່ນຊິເອົາເນາະ ເພິ່ນຊິຈ່າຍເປັນເງິນບາດເລີຍ ຄັນນີ້ກໍປ່ອຍເດີ ຫຍອກໆ ມໍລະດົກ ໄປແລ້ວ ໄປແລ້ວ ດຽວເພິ່ນຊິເດີນທາງກັບປາກຊັນເລີຍເນາະ ລູກຄ້າມາແຕ່ປາກຊັນເນາະທຸກຄົນ. ສົ່ງມອບກັນເລີຍເດີ. ໄປຢູ່ກັບເຈົ້າຂອງໃໝ່ຈະສໍເດີ. ແລ້ວໄປ ລິວສະຫວັນຕໍ່ ຍອດເດ້ ແນ່ ບໍ່ເຫຼືອ ເຫັນບໍ່ ກູວ່າແລ້ວ ແລ້ວໄປລະ ຄັນໃໝ່ມາບັດນີ້ ໂອເຄທຸກຄົນ ເດີນທາງກ່ອນ. 2000 years later. ມາຮອດເຮືອນຮອດຊານແລ້ວເດີທຸກຄົນ ແຕ່ວ່າຝົນຕົກນະທຸກຄົນ ຝົນຕົກແຮງເນາະ ຢູ່ສະຫວັນ ເຮົາກໍເລີຍບໍ່ໄດ້ຖ່າຍຄລິບເນາະ. ໄປເບິ່ງລົດວີໂກ້ແລ້ວກະຖືວ່າໂອເຄເນາະ ເຂົາໃສ່ເຜົາໃຫ້ລຽບຮ້ອຍແລ້ວ ມີເຜົາມີຮາວໃຫ້ພ້ອມ ແກ່ເຄື່ອງລຽບຮ້ອຍເນາະ ຖືວ່າໂອເຄລະ ມີແຕ່ເວົ້າເລື່ອງເຮັດເອກະສານ ໂຍກຍ້າຍເປັນຊື່ແລັດເນາະ ແລ້ວຈັ່ງໄປເອົາລົດ ປະມານເດືອນໜ້ານີ້ແຫຼະ ເດືອນໜ້າແລ້ວ ແຕ່ລົດຈັກຊິໄປເອົາມື້ໃດ ຈັ່ງຊິມາຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງເນາະທຸກຄົນເນາະ. ສຳລັບຄລິບນີ້ກະຊິຈົບໄປພຽງສ່ຳນີ້ເນາະທຸກຄົນເນາະ ຝາກທຸກຄົນກົດໄລ ກົດ Subscribe ໃຫ້ຊ່ອງອາລັນ MT ແດ່ເດີ. ຄລິບມື້ນີ້ກະຖືວ່າທຳໃຈຍາກເດ້ ຜູ້ຊິຂາຍລົດນີ້ເນາະ ເພາະວ່າມີສະຕໍຣີຫັ້ນນະ ລົດກະຂາຍບໍ່ໄດ້ແພງເນາະທຸກຄົນເນາະ ບອກໃຫ້ກະໄດ້ ລາຄາ PCX ລາຄາ Forza ປະມານນັ້ນແຫຼະ ເພິ່ນກະຊິໄດ້ຂີ່ເມືອລຽບຮ້ອຍ ກັບບ້ານເນາະ ມາຄົນດຽວ ເມືອຄົນດຽວ ໂອເຄທຸກຄົນເນາະ ສຳລັບຄລິບນີ້ກະບາຍບາຍເດີ.